ປັນຈັ່ງໃດກໍ ຮະ? 17 ປີ ໃຜ 17 ປີ? ນ້ອງຂວັນ 17 ປີ ຍັງນ້ອຍໆໜຶ່ງເນາະ. ໃຜ 17 ປີນະ? ນ້ອງລາວຜູ້ນີ້ ລາວນີ້ບໍ່? ແມ່ນ ແມ່ນບໍ່ນ້ອງ 17 ປີ? ນຶກວ່າ 14 15 ເຊື່ອຢູ່ເນາະ. ຂ້ອຍວ່າ 14 15 ປີ ຂ້ອຍວ່າ. ຜູ້ນີ້ເດ້ຊະ? 13 13 ຢູ່ກັບໃຜນີ້? ຢູ່ກັບນ້ອງສອງຄົນ. ອໍ ສອງຄົນ. ພໍ່ແມ່ເດ້? ພໍ່ແມ່ໄປຫາເງິນ. ອໍ ໄປໄດ້ຈັກປີແລ້ວ? ໄປຫາກໍໄດ້ເດືອນປາຍ. ເດືອນປາຍ. ອໍ ຫາກໍໄປເນາະ. ໂດຍ. ເພິ່ນເຮັດງານຫຍັງເກາະ? ໄປເກັບກາເຟ. ໂອ້ ເຮັດງານເກັບກາເຟ. ໂດຍ. ຫຼັງຈາກເບິດແລ້ວເຮັດຈັ່ງໃດບັດທີນີ້? ໄປຢືມເຂົາກິນ. ໂອ້ ຢືມເຂົາ ອັນພີ່ນ້ອງບໍ່? ໂດຍ ຢືມພີ່ນ້ອງ ຢືມແມ່ໃຫຍ່. ຖ້າຍາມວຽກກໍ ຖ້າແບບເຂົ້າເຮົາບໍ່ໄດ້ກໍໄປຊ່ອຍເພິ່ນ ຊ່ອຍ ໂດຍ ຍາມກ່ຽວແບບນີ້. ໂອ້ ແລ້ວກະແບບ ໂດຍ ແບບຈັນໄປຊ່ອຍແບບແທນເຂົ້ານະ. ເອົາວຽກໄປຊ່ອຍແລ້ວກໍຕັງໃຊ້ເຂົ້າເພິ່ນເລີຍ. ໂດຍ. ຖືວ່າດີແລ້ວເນາະ ຖືວ່າບໍ່ໄດ້ເອົາເຂົ້ານຳເພິ່ນ ເຮົາໄປຊ່ອຍແລ້ວກໍຕັງໃຊ້ເຂົ້າໂຕທີ່ເຮົາເອົາເຂົ້າເພິ່ນຫັ້ນ. ໂດຍ. ຄົງບໍ່ໄດ້ຄືຍວດໆຢູ່ບາດ. ນີ້ແຫຼະພີ່ນ້ອງເອີຍ ເພາະວ່າຄັນວ່າຊິເອົາເຂົ້ານຳເພິ່ນກໍຍັງຂໍເພິ່ນຢູ່ເນາະ. ໂດຍ. ກໍເລີຍເອົາເຫື່ອເອົາແຮງໃຊ້ເພິ່ນເລີຍບາດທີນີ້. ໂດຍ. ເອົາເຫື່ອ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ມື້ນີ້ກະໄດ້ເດີນທາງມາຫານ້ອງຄົນໜຶ່ງ ພີ່ນ້ອງເອີຍເນາະ. ອໍ ໂຕ ຕົວສ່ຳກັນເນາະ. ໂດຍ. ສະບາຍດີເດີເນາະ ສະບາຍດີ. ໂຕ ຄືໜາວແທ້ເນາະ. ບໍ່ຢາກເຊື່ອສາຍຕາແລ້ວ ຄັນວ່າຈັ່ງຊີ້ເນາະ. ເປັນຈັ່ງໃດກໍ ຮະ? 17 ປີ. ໃຜ 17 ປີ? ນ້ອງຂວັນ 17 ປີ. ຍັງນ້ອຍໆໜຶ່ງເນາະ. ໂດຍ. ໃຜ 17 ປີນະ? ນ້ອງລາວຜູ້ນີ້ ລາວນີ້ບໍ່? ແມ່ນ. ໂດຍ. ແມ່ນບໍ່ນ້ອງ 17 ປີ? ນຶກວ່າ 14 15 ເຊື່ອຢູ່ເນາະ. ຂ້ອຍວ່າ 14 15 ປີ ຂ້ອຍວ່າ. ຜູ້ນີ້ເດ້ຊະ? 13 13 ຢູ່ກັບໃຜນີ້? ຢູ່ກັບນ້ອງສອງຄົນ. ອໍ ສອງຄົນ. ພໍ່ແມ່ເດ້? ພໍ່ແມ່ໄປຫາເງິນ. ອໍ ໄປໄດ້ຈັກປີແລ້ວ? ໄປຫາກໍໄດ້ເດືອນປາຍ. ເດືອນປາຍ. ອໍ ຫາກໍໄປເນາະ. ໂດຍ. ເພິ່ນເຮັດງານຫຍັງເກາະ? ໄປເກັບກາເຟ. ໂອ້ ເຮັດງານເກັບກາເຟ. ໂດຍ. ໂອ້ ຖືວ່າຍາມໄຮ່ຍາມນາຂຶ້ນມາຄືເກົ່າ. ໂດຍ. ໄປເຮັດຢູ່ໃສເກາະ? ຢູ່ປາກເຊ. ອໍ ປາກເຊ. ໂດຍ. ຢູ່ທາງພາກໃຕ້. ອໍ ປາກເຊ ປາກຊ່ອງພຸ້ນແຫຼະເນາະ. ໂດຍ. ປາກຊ່ອງນາພຸ້ນແຫຼະເນາະ ແມ່ນບໍ່? ໂດຍ. ໂອ້ ໂດຍ ພີ່ນ້ອງເອີຍ ໄປເກັບກາເຟ. ວັນນີ້ ປັດຈຸບັນນີ້ກໍຢູ່ກັບນ້ອງສອງຄົນ. ໂດຍ. ອໍ ຈັ່ງໃດລະບັດນີ້ ບ່າວວຽດເຮົາ? ບໍ່ ຂ້ອຍຟັງຂອງອ້າຍເພິ່ນເວົ້າກັນ. ດຽວກ່ອນ ເຈົ້າເວົ້າຫຍັງກໍກີ້ນີ້? ເຮົາຖາມເລື່ອງເຮັດວຽກ. ຖາມນ້ອງເພິ່ນ. ໄດ້ເງິນເດືອນເທົ່າໃດກໍ ເພິ່ນໄປເຮັດຢູ່ພຸ້ນ? ເພິ່ນໄປເກັບແບບໝາກກາເຟເປັນໂລ ແບບເປັນມື້ນີ້ແຫຼະ. ອໍ ຂາຍເປັນໂລເປັນມື້. ໂດຍ. ເປັນມື້ເປັນໂລເນາະ. ໂດຍ. ແຕ່ວ່າບັດນີ້ສອງຄົນເຈົ້າເຮັດວຽກຫຍັງຊຸມື້ນີ້? ຍາມມື້ເຊົ້າກໍນ້ອງລຸກໜຶ້ງເຂົ້າ ເພິ່ນຍັງໄປໂຮງຮຽນເດ້. ໂອ້ ຍັງໄປໂຮງຮຽນຢູ່. ໂດຍ. ຮອດຫ້ອງໃດລະ? ຮອດຫ້ອງ ມ.1. ມ.1 ລະ. ໂດຍ. ຖືວ່າວຽກບ້ານການເຮືອນນີ້ແມ່ນທາງເຈົ້າເບິດ. ໂດຍ. ໂອ້ ແຕ່ວ່າຜູ້ເອື້ອຍນີ້ແມ່ນຈົບແລ້ວແມ່ນບໍ່? ຈົບແລ້ວບໍ່ເຈົ້າ? ເອື້ອຍຈົບ ມ.3. ຮະ? ຮຽນຮອດຫ້ອງ ປ.3 ກໍອອກ. ເອົ້າ ເປັນຈັ່ງໃດ? ອອກມາເອົານ້ອງ. ອອກເອົາຜູ້ນີ້. ໂດຍ. ຜູ້ນີ້ກໍຍັງນ້ອຍ ຜູ້ຫຼ້າກໍຍັງນ້ອຍ. ອໍ ຜູ້ຫຼ້າຍັງແດງໆຢູ່. ມີນ້ອງຈັກຄົນເຈົ້າ? ມີນ້ອງສອງຄົນ. ສອງຄົນ. ໂດຍ. ເຈົ້ານີ້ເປັນຜູ້ກົກເລີຍ? ໂດຍ. ອໍ ຜູ້ນ້ອງຫຼ້າໄປໃສເກາະ? ໄປນຳພໍ່ບໍ່? ໄປນຳແມ່ນຳພໍ່. ໂດຍ ໂດຍ. ເພາະວ່າຄືເວົ້າແຫຼະເນາະ ບ້ານເຮົາພີ່ນ້ອງ ຄັນວ່າບໍ່ໄປໄທກໍແມ່ນຢູ່ວຽງ ບໍ່ຢູ່ວຽງກໍແມ່ນປາກເຊ. ແມ່ນ ເພາະວ່າ ຊ່ວງນີ້ຊ່ວງເກັບກາເຟເນາະ. ໂດຍ. ນັ້ນແຫຼະ ຜູ້ນີ້ກໍຮອດ ມ.1. ໂດຍ. ເປັນເລກເປັນຫຍັງໄລ່ໄດ້ເບິດລະບໍ່? ຄິດໄດ້ເບິດຢູ່ບໍ່? ຢູ່ຕຶ້ງເລີຍ. ພໍໄດ້ເລັກໆນ້ອຍໆເນາະ. ໂດຍ. ພາສາລາວເຮົາອ່ານແຕກເບິດລະຕິ? ໄດ້ຢູ່ໜ້ອຍໜຶ່ງ. ກໍສະແດງວ່າຍັງບໍ່ເບິດແລ້ວຊັ້ນເນາະ. ພີ່ນ້ອງ ເຮັດຈັ່ງໃດຈັ່ງໄດ້ພົບໄດ້ພໍ້ກັບທາງເຖົ້າອ້າຍເພິ່ນ? ນ້ອງໄປຂາຍ ນ້ອງໄປຂາຍເຄື່ອງມື້ນະ ມື້ວານນີ້. ຂາຍເຄື່ອງຢູ່ໃສ? ຢູ່ອັນຕະຫຼາດໃໝ່ ບ່ອນເຮັດໃໝ່ຫັ້ນເດ ຢູ່ກຸ່ມ. ຢູ່ທາງນີ້ພີ້ບໍ່? ແຄມທາງນີ້ບໍ່? ໂດຍ ແຄມທາງ. ອໍ ເຈົ້າໄປຂາຍຫຍັງເກາະ? ໄປຂາຍອັນ ໄຂ່ມົດແດງ ໄປຂາຍໝາກສາລີ. ອໍ ແຕ່ວ່າມື້ນີ້ບໍ່ໄດ້ໄປຂາຍມື້ນີ້ເນາະ? ມື້ນີ້ກະໄດ້ແນວຂາຍຢູ່ ແຕ່ວ່າບ່າວນິວຊື້ຊ່ອຍແລ້ວ. ອໍ ໄດ້ໄຂ່ມົດແດງ. ຖືວ່າບໍ່ໄດ້ໄປເນາະ. ໂອ້ ດີແລ້ວ ມີຜູ້ຊື້ຊ່ອຍເນາະ ໝານເລີຍ. ເພິ່ນໂທຕັ້ງແຕ່ນ້ອງຢູ່ແຕ່ປ່າພຸ້ນແຫຼະ ແຕ່ປ່າມົດແດງພຸ້ນ. ຖາມວ່ານ້ອງຢູ່ເຮືອນບໍ່? ນ້ອງວ່ານ້ອງບໍ່ໄດ້ຢູ່ເຮືອນ ນ້ອງມາຫາແມ່ໄຂ່ມົດແດງ ແຕ່ກຳລັງຊິກັບແລ້ວ. ໂອ້ ຖືວ່າຫາໄຂ່ມົດແດງເນາະ ໂດຍ ຂາຍພໍໄດ້ລ້ຽງຊີບເຈົ້າຂອງ. ໂດຍ. ເພາະວ່າຫຼັງຈາກເບິດຍາມໄຂ່ມົດແດງແລ້ວ ໄດ້ເຮັດຫຍັງບັດທີນີ້? ຫາຫຍັງຂາຍ? ບໍ່ຮູ້. ບໍ່ຮູ້. ໂດຍ. ພໍແລ້ວກໍຮອດຍາມຮອດລະດູ ມັນກໍຄິດຊອກເອງດອກເນາະ. ໂດຍ. ຊອກຫາເອງແນວເຮັດແນວຂາຍ ພີ່ນ້ອງເອີຍ. ຈັ່ງໃດເຂົ້ານາແຕ່ລະປີໄດ້ຫຼາຍຢູ່ບໍ່? ປີນີ້ໄດ້ 20 ສອບ. ກຸ້ມຢູ່ກຸ້ມກິນຢູ່ບໍ່ 20 ສອບ? ບໍ່ກຸ້ມ ແຕ່ລະປີກໍບໍ່ກຸ້ມ. ຮອດຊ່ວງເດືອນໃດເຂົ້າເພິ່ນ? ປີນີ້ ອັນ ແຕ່ລະປີ ປີນີ້ນະຊິປະມານເດືອນ 6 ເດືອນ 7 ນີ້. ເດືອນ 6 ເດືອນ 7 ເດືອນ 6 ເດືອນ 7 ເບິດ. ໂດຍ. ຫຼັງຈາກເບິດແລ້ວເຮັດຈັ່ງໃດບັດທີນີ້? ໄປຢືມເຂົາກິນ. ໂອ້ ຢືມເຂົາ ອັນ ພີ່ນ້ອງບໍ່? ໂດຍ ຢືມພີ່ນ້ອງ ຢືມແມ່ໃຫຍ່. ຖ້າຍາມວຽກກະ ຖ້າແບບເຂົ້າເຮົາບໍ່ຫຼາຍກໍໄປຊ່ອຍເພິ່ນ ຊ່ອຍ ໂດຍ ຍາມກ່ຽວແບບນີ້. ໂອ້ ແລ້ວກະແບບ ໂດຍ ແບບໄປຊ່ອຍແບບແທນເຂົ້ານະ. ເອົາວຽກໄປຊ່ອຍແລ້ວກໍຕັງໃຊ້ເຂົ້າເພິ່ນເລີຍ. ໂດຍ. ຖືວ່າດີແລ້ວເນາະ ຖືວ່າບໍ່ໄດ້ເອົາເຂົ້ານຳເພິ່ນ ເຮົາໄປຊ່ອຍແລ້ວກໍຕັງໃຊ້ເຂົ້າໂຕທີ່ເຮົາເອົາເຂົ້າເພິ່ນຫັ້ນ. ໂດຍ. ຄົງບໍ່ໄດ້ຄືຍວດໆຢູ່ບາດ. ນັ້ນແຫຼະພີ່ນ້ອງເອີຍ ເພາະວ່າຄັນວ່າຊິເອົາເຂົ້ານຳເພິ່ນກໍຍັງຂໍເພິ່ນຢູ່ເນາະ. ໂດຍ. ກໍເລີຍເອົາເຫື່ອເອົາແຮງໃສ່ເພິ່ນເລີຍບາດທີນີ້. ໂດຍ. ເອົາເຫື່ອເອົາແຮງໃສ່ເພິ່ນ. ແຕ່ລະປີເອົາຈັກສອບລະ ເອົາເຂົ້າເພິ່ນມາກິນ? ຈົນເທົ່າໄດ້ກິນເຂົ້າໃໝ່. ໂອ້ ເລີ່ມຈາກເດືອນ 6 ຈົນຮອດເດືອນ 11 12 ພຸ້ນ. ໂດຍ. ປາດໂທ້ ເບິດຫຼາຍສອບຢູ່ດອກເນາະ ບ່າວສາລີເນາະ. ຫຼາຍສອບເຕີບແຫຼະ. ເອົາເຈົ້າດຽວບໍ່ ຫຼືວ່າເອົາຫຼາຍໆເຈົ້າ? ເຈົ້າດຽວ. ເຈົ້າດຽວ. ເພິ່ນມີນາຫຼາຍທົ່ງ. ອໍ ນາຫຼາຍທົ່ງກໍເຮັດນາແບບນາລູກນາຫຼານເພິ່ນ. ແບບລູກຫຼານເພິ່ນແບບອັນນັ້ນບໍ່ໄດ້ເຮັດ ແລ້ວກໍໄປເຮັດ. ເພິ່ນກໍບາງປີກໍກຸ້ມກິນ ບາງປີກໍບໍ່ກຸ້ມຄືກັນ ເພິ່ນກໍໄດ້. ພີ່ນ້ອງເອີຍ ແນວນັ້ນແຫຼະພີ່ນ້ອງເນາະ. ເຮັດໄປ ເຮັດຈັ່ງໃດ ຄັນວ່າ ໂອ້ ພື້ນໄຮ່ນາ ໃສໄຮ່ນາເຈົ້າ? ນາຢູ່ແຄມເຊ. ແຄມເຊ. ໂດຍ. ໂອ້ ໄປທາງພຸ້ນ ໄປທາງພີ້. ເອົ້າ ພີ້ກໍມີເຊ. ໂດຍ. ເອົ້າ ໂຄ້ງ. ໂອ້ ມັນໂຄ້ງ. ໂດຍ. ໂອ້ຍ ກໍດຽວຄືໄດ້ຢູ່ພຸ້ນເນາະ ບ່າວສາລີເນາະ. ໂຄ້ງມາຊີ້. ໂດຍ. ໂອ້ ຢູ່ສອງຄົນບໍ່ຢ້ານບໍ່ນ້ອງ? ຢ້ານຢູ່. ແຕ່ລະມື້ເນາະ ຕ້ອງອາໄສນອນຢູ່ສອງຄົນເນາະ. ໂດຍ. ຖ້າກາງເວັນກະ ຖ້າວ່າບໍ່ໄດ້ໄປຫາເຄື່ອງຂາຍກະນັ່ງຫຼິ້ນນຳເປນຕະຫຼາດ. ແບບຄືໄປຫາຢູ່ຫາກິນນີ້ແມ່ນໄປເບິດນຳກັນເບິດສອງບໍ່ ຫາເຄື່ອງຂາຍ? ຖ້າໄປໂຮງຮຽນ ນ້ອງໄປໂຮງຮຽນແລ້ວກໍໄປຜູ້ດຽວ ຖ້ານ້ອງບໍ່ໄດ້ໄປໂຮງຮຽນກໍນ້ອງຢູ່ເຮືອນ ເອື້ອຍໄປຜູ້ດຽວ. ອໍ ຄືປັດຈຸບັນນີ້ກໍຄືຫາເຄື່ອງຫາຂາຍເນາະ. ໂດຍ. ລ້ຽງຊີບໄປກ່ອນ. ໂດຍ. ອໍ ຄືເງິນຄຳກຳແກ້ວ ພໍ່ແມ່ເພິ່ນບໍ່ໄດ້ຝາກມາໃຫ້ໃຊ້ບໍ່? ບໍ່ ເພິ່ນໃຫ້ຕັ້ງແຕ່ກ່ອນເພິ່ນຊິໄປ ໃຫ້ຜູ້ລະແສນໄວ້. ໂອ້ ແລ້ວກໍບັດນີ້ ກໍໄປຫາເອງບາດນີ້ກໍໄດ້. ໂອ້ ຫຼັງຈາກເບິດແສນນັ້ນກໍແມ່ນພາກັນຫາເອງ. ໂດຍ. ປາດໂທ້ ເຮັດຈັ່ງໃດຊິກຸ້ມເຈົ້າຂອງເນາະ. ແມ່ນ. ແຕ່ວ່າບໍ່ມີໄຂ່ມົດແດງແມ່ນແລ້ວເລີຍເນາະ. ໂດຍ. ໄດ້ຫຼາຍບໍ່ໄຂ່ມົດແດງແຕ່ລະມື້? ແຕ່ລະມື້ກໍໄປ ໄດ້ມື້ 40 30. ມື້ກໍໄດ້ 20 ພັນ 15. ມື້ 30-40 ເນາະ. ໂດຍ. ຈັກອັນໃດຊິໃຫ້ນ້ອງໄປຮຽນ ຈັກອັນໃດຊື້ເຄື່ອງຢູ່ຂອງກິນເນາະ. ໂດຍ. ແຕ່ວ່າໄປຄູ່ມື້. ໂດຍ ໄປຄູ່ມື້. ໄຂ່ມົດແດງມັນກໍຊິມີຕະຫຼອດຢູ່ບໍ່ຊະ? ມີ ຊ່ວງນີ້ມັນຍັງບໍ່ທັນໄດ້ຕຶງ ມັນຫາກະເລີ່ມຊິຕຶງ. ຍັງເປັນເຂົ້າປ່າຢູ່ແມ່ນບໍ່? ໂດຍ ມັນຍັງເປັນເຂົ້າປ່າຢູ່. ຖ້າຊ່ວງ ຖ້າໄປຫາຕ່ອຍໝົດແຖວໂຄກບ້ານ ບ້ານນີ້ໝົດກໍໄປໂຄກບ້ານອື່ນ. ຄືວ່າໄປເລື້ອຍໆນະເນາະ. ໂດຍ ໄປເລື້ອຍໆ. ໂອ້ ບໍ່ຢ້ານບໍ່? ຢ້ານຫັ້ນແຫຼະ ແຕ່ກໍໄປກັບຜູ້ໃຫຍ່ ຖ້າໄປໂຄກບ້ານອື່ນ ຖ້າໄປໂຄກເອງກໍໄປຜູ້ດຽວ ໄປແຖວໃກ້ເອົາ. ໄປໄກກໍບໍ່ໄດ້ ຢ້ານຄືກັນ. ນັ້ນແຫຼະເນາະ ແຮ່ງເປັນຜູ້ຍິງຜູ້ຍາຢູ່ພີ່ນ້ອງເອີຍ. ແມ່ນເນາະ. ແຕ່ວ່າເປັນຈັ່ງໃດຊະບັດທີນີ້ເນາະ ຄືເຫັນເສົາຕັ້ງກິນເທີນຢູ່ເນາະ ເສົາຂອງເຈົ້າເອງບໍ່? ໂດຍ. ມີແບບແຜນວ່າຊິເຮັດເຮືອນໃໝ່ບໍ່ ຫຼືວ່າຈັ່ງໃດ? ໂດຍ ເຮັດເຮືອນໃໝ່. ໂອ້ ວ່າກໍພື້ນເຮືອນກໍຄືຍັງຫຼາຍຢ່າງເດ້ເນາະ ບໍ່ສາລີເນາະ ແນມເຫັນແຕ່ເສົາ. ແມ່ນ. ວ່າດົນຢູ່ແຫຼະ ເພື່ອຊິເປັນເຮືອນຫຼັງໜຶ່ງເນາະ. ແມ່ນ. ໂດຍ ເສົານີ້ກໍຊື້ໄດ້ 2 ປີປາຍແລ້ວ. ເສົານຳບໍ່? ໂດຍ. ແຕ່ວ່າຍັງບໍ່ທັນໄດ້ລຸກຂຶ້ນຈັກເທື່ອ. ຍັງບໍ່ຮູ້ວ່າ ຈັກຊິລຸກປີໃດເນາະ. ໂດຍ ຍັງບໍ່ຮູ້ຊິລຸກປີໃດ. ໂດຍ ໂດຍ ໂດຍ. ຍັງນອນຢູ່ເນາະ. ນີ້ນອນຊະເມື່ອຍກ່ອນເນາະ. ແມ່ນ. ພໍ່ແມ່ໄປກໍເຫຼືອສອງຄົນເລີຍເນາະ. ບັດນີ້ ບັດຖ້າເກີດວ່າເຂົ້ານ້ຳເບິດເດ້ ເຮັດຈັ່ງໃດ? ໄປຢືມແມ່ໃຫຍ່. ໄປຢືມແມ່ໃຫຍ່. ໂດຍ. ໄປສີເຂົ້າສີນ້ຳ ບໍ່ມີຜູ້ໂຈງຜູ້ຍໍໃຫ້ແລ້ວເນາະ. ມີພໍ່ໃຫຍ່ຫັ້ນແຫຼະ. ຫາເພິ່ນມານີ້ໃຫ້. ໂດຍ. ໃຫ້ກັນນັ້ນໝົດຢູ່ດອກ ສອງຄົນກິນ ກິນບໍ່ຫຼາຍປານໃດ. ສົມມຸດວ່າສອບໜຶ່ງນີ້ໄດ້ຈັກເດືອນ? ສອບໜຶ່ງນີ້ສອງຄົນກິນກັບນ້ອງນີ້ກະຢູ່ໄດ້ຫຼາຍເດືອນຢູ່ເດ້ 2-3 ເດືອນນີ້ໄດ້ຢູ່. ອໍ. ກໍຖືວ່າໂອເຄເນາະ ສອບໜຶ່ງເນາະ. ກໍບໍ່ຄ່ອຍໄດ້ກິນເຂົ້າປານໃດ ແບບຊື້ໝີ່ມາກິນແລ້ວກໍແລ້ວທັງເຂົ້າ. ກິນໝີ່ແລ້ວເຂົ້າ. ໂດຍ ຢູ່ງ່າຍກິນງ່າຍວ່າແລ້ວ. ຢູ່ງ່າຍກິນງ່າຍ ເສດຖະກິດພໍພຽງເນາະ. ຢູ່ງ່າຍກິນງ່າຍ. ນັ້ນແຫຼະພີ່ນ້ອງ. ເອົາງ່າຍໆກໍມີກໍກິນ ບໍ່ມີກໍບໍ່ກິນນະເນາະ. ໂດຍ. ມື້ຖ້າແບບບໍ່ຢາກກິນໝີ່ກິນໄຂ່ກໍແບບໄປເກັບຜັກມາລວກຈ້ຳແຈ່ວເອົາ. ໂດຍ. ແລ້ວບໍ່ນັ້ນ? ແລ້ວ. ຖືວ່າໂອເຄຢູ່ເນາະ ການຢູ່ການກິນກໍໄດ້ ປູກຜັກປູກຫຍັງຢູ່ບໍ່ຊັ້ນ? ປູກ. ປູກແຕ່ກໍບໍ່ໄດ້ຄ່ອຍກິນປານໃດ. ເຮັດແນວໃດ ປູກບໍ່ຄ່ອຍກິນບັດນີ້? ກິນແຕ່ຜັກອັນ ຜັກກາດຊອມ. ມັນຫຼາຍກໍເອົາໄປຂາຍມັນເນາະ ຜັກກະ. ບໍ່ໄດ້ຂາຍ. ບໍ່ພໍຊິ ມັນບໍ່ພໍຊິຂາຍເນາະ. ໂດຍ ບໍ່ພໍຊິໄດ້ໄປຂາຍ. ແບບຊ່ວງນີ້ຜູ້ໃດກໍປູກ ຜູ້ໃດກໍປູກ. ໄປຂາຍກໍມັນບໍ່ໄດ້ຂາຍ. ກໍເລີຍມີແຕ່ວ່າຈົ່ງໄວ້ກິນບັດນີ້ເນາະ. ໂດຍ. ນັ້ນແຫຼະ ຄ່ອຍເຮັດໄປເນາະ ຄັນວ່າບໍ່ເຮັດກໍບໍ່ມີຢູ່ມີກິນ. ໂດຍ. ດີແລ້ວ ຍັງອັນເປັນເຮັດເປັນຫາເນາະ ຫາຫັ້ນຫານີ້ພີ່ນ້ອງເອີຍ ຍັງກຸ້ມນ້ອງກຸ້ມນົງຢູ່. ຈັ່ງໃດຊະ ຕາເວັນຄ່ອຍຄ່ຳລົງແລງ ມື້ໜຶ້ງເຂົ້າໜຶ້ງນ້ຳບໍ່? ມື້ນີ້ບໍ່ໄດ້ໜຶ້ງ. ກິນເຂົ້າເຢັນ. ໂດຍ. ໜຶ້ງຕອນເຊົ້າແລ້ວຕອນແລງ. ໜຶ້ງເຊົ້າແລ້ວແລງເລີຍເນາະ. ເຊົ້າແລ້ວແລ້ວແລງເລີຍ. ໂດຍ ໂດຍ. ວ່າຄືເວົ້າແຫຼະເນາະ ສອງຄົນກິນແນວໃດກໍແລ້ວໄປ ລວກຜັກລວກໝີ່ໄປກໍຖືວ່າແລ້ວ. ໂດຍ. ຕຳຈຸຕຳແຈ່ວໄປ. ກໍຖືວ່າຜູ້ກິນງ່າຍແນ່ແຫຼະ ຄັນວ່າຜູ້ນີ້ແນ່ກໍບໍ່ແລ້ວແຫຼະ. ໂອ້ຍເນາະ ຄືວ່າແຫຼະ ມີແຕ່ຜູ້ຍິງຢູ່ເຮືອນເນາະ. ຈັ່ງໃດຊະ ທາງນ້ອງຂວັນບໍ່ໄດ້ຄິດວ່າຢາກເຮັດວຽກເຮັດງານບໍ່ເຈົ້າ? ຢາກໄປຢູ່ ແຕ່ບໍ່ມີຜູ້ຢູ່ນຳນ້ອງຜູ້ນີ້. ນ້ອງຜູ້ນີ້ກໍຍັງຮຽນ. ຖ້າເກີດວ່າໄປເຮັດການເຮັດງານ ຢາກໄປເຮັດການເຮັດງານຢູ່ໃສ? ຢາກໄປໄທ. ໂອ້ ໄປບ່ອນມັນໄກເລີຍ. ໂດຍ. ປາດ ຢາກໄປເຮັດວຽກຢູ່ໄທເລີຍ. ໂດຍ. ມັນໄດ້ເງິນດີ. ໂດຍ. ໂອ້ ຈະໄປຄິດຮອດນ້ອງກັບແມ່ບໍ່? ຄິດຮອດກໍໂທຫາ. ເອີ ໄດ້ຢູ່ເນາະ. ເວົ້າງ່າຍໆກໍຄືຊ່ວງນີ້ນະ ນ້ອງເພິ່ນນະເປັນ ເວົ້າງ່າຍກໍເປັນເສົາຫຼັກກ່ອນນະຊ່ວງນີ້. ແມ່ນ ເສົາຫຼັກ. ເສົາຫຼັກຂອງຄອບຄົວກ່ອນ. ພໍ່ແມ່ກໍໄປແລ້ວເນາະ. ພໍ່ແມ່ກໍ ສອງຄົນ ໄປຫາເຮັດວຽກຢູ່ພຸ້ນເນາະ ເພື່ອເພິ່ນຊິມາພຸ້ນແຫຼະ ຍາມເຮັດນາພຸ້ນບໍ່ ເພິ່ນຊິມາ ແມ່ນບໍ່? ເກັບກາເຟໝົດແລ້ວກໍມາ. ອໍ ມາແລ້ວກໍບໍ່ໄດ້ຢູ່ເຮືອນແລ້ວມາ. ຊີ້ບໍ່ ແຕ່ລະປີເພິ່ນກໍໄປແບບຊີ້ບໍ່? ໄປ. ຖ້າວ່າບໍ່ໄດ້ໄປເຮັດງານຢູ່ໄກກໍແບບໄປຫາແຍ່ໄຂ່ມົດແດງມາຂາຍແຕ່ລະມື້. ໂອ້ ໄດ້ມື້ລະແສນ ມື້ລະ 70-80 ນີ້ແຫຼະ. ໂດຍ. ແຕ່ລະມື້ນີ້ກະພໍໄດ້ຫາແຍ່ໄຂ່ມົດດອກມົດແດງນີ້ແຫຼະເນາະ. ໂດຍ. ຂາຍ. ເກັ່ງແລ້ວ ເກັ່ງແລ້ວເນາະ ອາຍຸ 17 ປີ ລ້ຽງນ້ອງແດ່ ເຮັດວຽກເຮືອນວຽກຊານແດ່. ໂດຍ. ໄດ້ທຸກຢ່າງເນາະ. ໂດຍ. ເອີ ຖືວ່າເປັນການເປັນງານກໍຕ້ອງທາງນີ້ໄດ້ເສຍເນາະ. ໂດຍ. ວຽກບ້ານການເມືອງ ແຕ່ວ່າຈັ່ງໃດ ຖ້າຢູ່ໄຮ່ຢູ່ນາຢູ່ເຮືອນເນາະ ໃຊ້ໄຟຟົງໄຟຟ້ານຳໝູ່ລະບໍ່? ໃຊ້ນຳໝູ່ ແຕ່ວ່າຕໍ່ລົງມາຈາກແມ່ໃຫຍ່. ເອີ ຂອງຕົວເອງຍັງບໍ່ມີ. ໂອ້ ຖືວ່າຍັງ ໄຟຟົງໄຟຟ້າກໍຍັງບໍ່ທັນມີນຳໝູ່. ໂດຍ. ຫ້ອງນ້ຳກໍບໍ່ມີ. ເອີ ເປັນຫ້ອງນ້ຳຫ້ອງໃນກໍບໍ່ທັນມີຊ້ຳ. ໂດຍ. ໂອ້ ໂທ້ ຖືວ່າຍັງຂາດເຂີນຫຼາຍຢ່າງເດ້ນີ້ເນາະ. ໂດຍ. ເພາະເບິ່ງເຮືອນໂຕນີ້ກໍຫຼັງຄົມຫຼັງຄາກໍຖືວ່າ ໂບະບາງເບິດແລ້ວໄດ໋ພີ່ນ້ອງເອີຍ ລົມພັດລົມເພໄປເບິດແລ້ວ. ໂດຍ. ຈັ່ງໃດບ່າວເຂີຍ? ຮະ? ຮະ? ຜຸພັງໄປຕາມການເວລາເນາະ. ນັ້ນແຫຼະ ເອີ ມື້ນີ້ຫຼາຍຄົນຢູ່ເດ້ມື້ນີ້ເນາະ. ໂດຍ. ເຄີຍເຫັນຢູ່ບໍ່ວ່າຊິ? ບໍ່ເຄີຍ. ມື້ນີ້ຖືວ່າ ຄັ້ງແລກ ມື້ນີ້ຖືວ່າຫຼາຍທີ່ສຸດນະເນາະ. ໂດຍ ມື້ນີ້ຖືວ່າຫຼາຍທີ່ສຸດ. ມີຄົນເຂົ້າມາເນາະ ສຳພາດຖາມໄຖ່ ສອງຄົນ ມື້ນີ້ຫຼາຍທີ່ສຸດເລີຍ. ວານນີ້ມີໃຜເຂົ້າມາຫາ? ມີອັນລຸງເຮີມກັບອັນບ່າວລີ. ໂອ້ ມື້ນີ້ຫຼາຍຄົນເນາະ. ໂດຍ. ໂອ້ ຖືວ່າເປັນຄົນດັງແລ້ວເດ້ຊັ້ນນີ້ເນາະ. ເອີ ພີ່ນ້ອງເອີຍ ຄືວ່າຫັ້ນແຫຼະພີ່ນ້ອງເນາະ ກາຍໄປກາຍມາກໍແວ່ຄືເກົ່າເນາະ ຖ້າວ່າໄດ້ມາທາງນີ້. ໂດຍ. ແຕ່ບັນຫາແຕ່ຢ່າງດຽວແຫຼະ ຂຶ້ນມາຄັນນ້ອງເພິ່ນບໍ່ຢູ່ ຄືວ່າແຫຼະເນາະ ບ່າວສາລີເນາະ. ມັນຕ້ອງມີຊ່ອງທາງຕິດຕໍ່ນ້ອງເພິ່ນໄວ້. ໂດຍ. ບໍ່ໄດ້ວ່າຊິຂຶ້ນມາເນາະ. ໂດຍ. ຕ້ອງໄດ້ໂທແຈ້ງໄວ້ກ່ອນເນາະ ເພາະວ່ານ້ອງເພິ່ນໄປແຍ່ໄຂ່ມົດແດງເດ້ເນາະ ເພິ່ນບໍ່ຢູ່. ໂດຍ. ຢູ່ປຸງຢູ່ປ່ານະ ຜູ້ແຮງເນາະ. ຢ້ານວ່າຂຶ້ນໄປຄືຫາແມ່ຕູ້ຄອຍມື້ວານນີ້ເດ້ ຍັງບໍ່ມີຊ່ອງຕິດຕໍ່ລາວກະ. ຂີ່ລົດບໍ່ໄປນັ້ນ ຕ້ອຍໄຂ່ມົດແດງ? ຍ່າງ ຍ່າງແຕ່ເຮືອນພີ້. ໂດຍ. ໄກ ໄກເຕີບບໍ່? ໄກຢູ່. ເອີ ໄປປະມານຈັກໂມງ? ໄປປະມານຈັກໂມງ ຕ້ອຍໄຂ່ມົດແດງແຕ່ລະມື້? ຊ່ວງນີ້ມັນໜາວກໍໄປແຕ່ອັນປະມານ 7 ໂມງປາຍ 8 ໂມງໄປ. 7-8 ໂມງ. 10 ໂມງ 11 ໂມງກໍມາແລ້ວ. ເອີ ເພາະວ່າໄປກະວ່າໄດ້ ເອີ ມື້ນີ້ໄດ້ປະມານ 20 ພັນ 30 40 ເອີ ພໍແລ້ວ. ຖືວ່າກັບໄດ້ຫັ້ນນະ. ໂດຍ. ເອີ ກັບແບບ ເອົາມື້ລະໜ້ອຍ ເອົາແບບ ຖືວ່າໄປມີກຳນົດນະເນາະ. ໂດຍ. ໂອ້ ໄປປະມານ ໄປມາກໍແບບ ຖ້າມາຄ່ຳກໍມັນບໍ່ໄດ້ຂາຍ. ເອີ ຄັນວ່າຊິກິນເອງກໍແບບບໍ່ມັກກິນປານໃດນຳມົດແດງ. ຄືເຈົ້າໄປຂາຍໃນຖົງເທົ່າໃດເກາະ? ຖົງ 20. ຖົງ 20 ພັນ. ໂດຍ. ເອົາເປັນໂລບໍ່? ຕູບໜຶ່ງ. ໄດ້. ເອີ ຕູບນ້ອຍໆຫັ້ນນະ. ໂດຍ. ປະມານຖົງລະ 20 ພັນ. ໂດຍ. ເອີ ກໍຖືວ່າຍັງຂາຍຖືກຢູ່ເດ້. ຍັງຖືກຢູ່. ເຫັນບາງບ່ອນເຍາະໜ້ອຍດຽວ 50. ເອີ ນັ້ນແຫຼະ. ໄປຕ້ອຍໄຂ່ມົດແດງບໍ່ເປັນຫ່ວງເຮືອນຫ່ວງຊານບໍ່ຊະ? ເປັນຫ່ວງຢູ່ ໃສ່ກະແຈໄວ້. ເອີ ຄືເວົ້າແຫຼະເນາະ ຄັນວ່າຊິໄປດົນກະຄິດເຫັນເຮືອນເຫັນຊານແດ່ເນາະ. ໂດຍ. ສັດສາວາສິ່ງ ພີ່ນ້ອງເອີຍ. ໂດຍ. ບັດຖືກມື້ວັນຈັນ ພັດນ້ອງຜູ້ນີ້ກໍໄປຮຽນບາດນີ້. ວານນີ້ງົວກໍຍັງເຂົ້າອັນສວນ. ເອີ ສວນຜັກ ງົວສວນຜັກແຫຼະ. ໂດຍ. ເອີ ຄືມື້ນີ້ ເຂົ້ານຳນີ້ເດ້. ໂອ້ ຫົວຫັກ ຫົວຫັກຫົວເພພຸ້ນແຫຼະ. ອັນນີ້ກໍເຂົ້າຄືກັນ. ພາກັນຊ້ອມແລ້ວເນາະ ໝາກກ້ວຍກຳລັງຊິໄດ້ກິນແດ່. ໂດຍ. ເອີ ຄັນແນວກິນນີ້ ຕາຄືວ່າແນມເຫັນໂລດໄດ໋ເນາະ ບ່າວສາລີເນາະ. ເອີ ເຮັດຮົ້ວດີໆເນາະ ເຮັດຮົ້ວປະໄວ້ດີໆ. ພີ່ນ້ອງເອີຍ ມັນຊິໄດ້ກິນເບິດແລ້ວໄດ໋ເນາະ ເປັນຜັກເປັນຫຍ້າກໍແນມເບິ່ງຄືວ່າຂຽວວ່າງາມເບິດແລ້ວໄດ໋. ແມ່ນ. ຖືວ່າເປັນໄດເປັນນ້ຳນີ້ມີເບິດແລ້ວບໍ່? ໄດນະມີແລ້ວ ແຕ່ຍັງບໍ່ມີເສົາໄຟຟ້າກັບຫ້ອງນ້ຳ. ໂອ້ ຫ້ອງນ້ຳນີ້ຢາກໄດ້. ຢາກໄດ້ຫຍັງແທ້ຕອນນີ້? ເອົ້າ ຢາກໄດ້ເຮືອນ ຫຼັກໆອີ່ຫຼີກໍມີແຕ່ເຮືອນ. ເອົາຫຼັກໆເລີຍເນາະ ຖືວ່າ ເປັນເຮືອນ ຕໍ່ມາກໍໄຟຟ້າ ແລ້ວກໍຫ້ອງນ້ຳ ຖືວ່າຈຳເປັນເນາະ. ໂດຍ. ອໍ ອັນດັບແລກຖືວ່າຈຳເປັນນີ້ເປັນເລື່ອງເຮືອນເລື່ອງຊານເນາະ. ເລື່ອງເຮືອນ ເລີ່ມພັງແລ້ວ. ເຮືອນເນາະ. ມື້ຊືນນີ້ລົມພັດມາຕອນປະມານ 9 ໂມງ 10 ໂມງນີ້ແຫຼະ. ລົມພັດມາບັກແຮງໆນີ້ ເຮືອນຈົນມັນຍຸດໄປສອງເທື່ອ. ຕົກໃຈມັນແຮງ. ຢາກລົງມາຕາລ່າງ ກະແບບວ່າຢ້ານ. ຢ້ານຜີບໍ່? ຢ້ານຄົນ. ຢ້ານຄົນ ຜີບໍ່ຢ້ານ ຢ້ານແຕ່ຄົນ. ຢ້ານແບບໃດຄົນເນາະ? ຢ້ານເຂົ້າໄປແບບໃດ ແມ່ນແບບໃດ? ຄົນທີ່ວ່າແບບຄົນນິໄສບໍ່ດີ. ມີບໍ່ແຖວບ້ານນີ້? ມີເພິ່ນເຄີຍມາບໍ່? ຊ່ວງປະມານຫວ່າງ 2 ທິດຫຼັງນີ້ເຫັນ ເຂົາເຫັນວ່າ ເຂົາເວົ້າວ່າແຄ່ຜີບ້າຫັ້ນແຫຼະ ຍ່າງເລາະຕາມບ້ານຕອນຄ່ຳ. ຫຼາຍ ຄ່ຳປະມານ 4 ໂມງຫາ 5 ໂມງນີ້ແຫຼະ. ແລ້ວກໍຄືເວົ້າວ່າໄປນອນດອນນັ້ນ ດອນກຸ້ມຫັ້ນເດ ດອນສົນບ້ານ. ແລ້ວກໍອີກຜູ້ໜຶ່ງກໍນອນ. ແຫຼະ ຄືຢ້ານແບບນີ້ແຫຼະຄົນນະ ຄັນຜີກໍບໍ່ຢ້ານປານໃດ. ຜີບໍ່ຢ້ານ ຢ້ານ ວັນນີ້ຢ່າງໜຶ່ງນະ ເປັນແມ່ຍ່າແມ່ຍີເນາະ ກຳລັງນ້ອງໆເພິ່ນກໍຢູ່ສອງຄົນເອື້ອຍນ້ອງ ພີ່ນ້ອງເອີຍ. ມັນຊິ ເຮົາກໍມີຄວາມຄິດວ່າລະແວງ. ດຽວໃຫ້ບ່າວສາລີຖາມໄຖ່ໂອ້ລົມເບິ່ງເດີ. ໂດຍ ໂດຍ. ໄປເບິ່ງສວນຜັກສວນຫຍ້າ ເບິ່ງເສົາເຮືອນເສົາຊານເພິ່ນເລີຍກ່ອນ. ໂດຍ ໂດຍ ໂດຍ. ເອົາ ໂອ້ລົມກັບບ່າວສາລີເດີນ້ອງເດີ ເນາະ. ໂດຍ. ໂອເຄ ນ້ອງເນາະ ກະມື້ນີ້ກະທາງອ້າຍເພິ່ນກໍມາຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍເນາະ. ໂຕ ເນາະ ຖືວ່າຄ່ຳມາແຮງເຢັນເຂົ້າເຢັນເຂົ້າບາດນີ້ເນາະ. ໂດຍ. ພີ່ນ້ອງເອີຍ ຄືວ່ານີ້ເພິ່ນເຊັນ. ມື້ນີ້ ຫ້ວຍ ຕ້ອງໄດ້ຕົ້ມນ້ຳອາບເດ້ເນາະ. ອາບແລ້ວ ນີ້ອາບແລ້ວ ອາບແຕ່ເວັນ. ອາບແຕ່ເວັນເອົາເນາະ. ຊັ້ນບໍ່ໄດ້ເນາະ. ອາບແຕ່ປະມານ 11 ໂມງ 12 ໂມງນີ້ແຫຼະ. ອາບແຕ່ເວັນຕອນແດດອອກ. ຄ່ຳຊ່ຳນີ້ອາບບໍ່ໄດ້ ມັນໜາວແຮງ. ໂດຍ. ບ່າວກໍລືມຊື່ກິນ ເຈົ້າຊື່ຫຍັງເກາະ? ຊື່ຂວັນ. ຊື່ຂວັນ. ຜູ້ນີ້ຊື່ອ້ອ. ນ້ອງຂວັນ ນ້ອງອ້ອ. ໂດຍ. ໂອ້ ຂວັນອ້ອ. ອີກຜູ້ຫຼ້າເລີຍອະ? ຜູ້ຫຼ້າຊື່ອອມ. ອອມ. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ອາສາເນາະ ມີແຕ່ຊິຈົບຄລິບຊະກ່ອນ ພີ່ນ້ອງເນາະ ໃຫ້ທີມງານເຮົາກໍມາສຳພາດຖາມໄຖ່ເບິ່ງເນາະ. ໂດຍ. ສ່ວນຫຼາຍກໍຫຼັກໆກໍເປັນເລື່ອງເຮືອນເນາະ. ໂດຍ. ຫ້ອງນ້ຳ ໂດຍ ແລ້ວກໍໄຟ ພີ່ນ້ອງເນາະ. ໂດຍ. ສິ່ງທີ່ຕ້ອງການ ເພິ່ນຢາກໃຫ້ທາງຜູ້ຫຼັກຜູ້ໃຫຍ່ເນາະ ຊົດຊ່ອຍເນາະ ຕອນນີ້ ພີ່ນ້ອງເອີຍເນາະ. ທາງນ້ອງເພິ່ນວ່າຫຼັກໆກໍຢ້ານເຮືອນປິວວ່າຊັ້ນ. ໂຕ ກັບອີກຢ່າງໜຶ່ງກໍຢ້ານຄົນເນາະ ຂຶ້ນມາເຮືອນມາຊານນີ້ແຫຼະ ພີ່ນ້ອງເນາະ ເພາະວ່າມັນກະຄ່ຳຄືນກໍມີແຕ່ເອົາຄັນໄດຂຶ້ນເນາະ. ໂດຍ ເອົາຂຶ້ນ. ເປັນຢ່າງໜຶ່ງກໍເປັນແມ່ຍ່າແມ່ຍິງ ພີ່ນ້ອງເອີຍເນາະ. ເອົາ ສາ ມີແຕ່ຈົບຄລິບຊະກ່ອນເນາະ. ສະບາຍດີເດີນ້ອງເດີເນາະ ສະບາຍດີ. ໄປສາ ພີ່ນ້ອງເນາະ ສຳລັບຄລິບນີ້ລຳລາໄປກ່ອນເດີ ພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເນາະ. ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ສະບາຍດີ ພີ່ນ້ອງເນາະ ສະບາຍດີ.